ເອີຍ ແລ້ວລະບໍ່? ຄືແລ້ວໄວແທ້. ຮະ? ມີລະບຽງພ້ອມບໍ່? ກິນກາແຟບໍ່? ແລະ ອັນນີ້ດ້ານຂ້າງ ຂ້າງຝັ່ງພີ້ ຝັ່ງພີ້. ໂອ້ ເບິ່ງຝັ່ງພີ້ແຮງງາມ. ເອີຍ ສອງອັນລະບຽງ. ລະບ່າວ ຝັ່ງນີ້ແດ່ ມັນມີໂຕະນຳ ມີພີ້ພ້ອມ. ໂດຍ ມີໂຕະ. ເວີຍ ໂອ້ ຄືຄັກແທ້ ເບິ່ງຫາ. ອັນນີ້ແມ່ນຂ້ອຍທາສີ. ຄັກເດ້ ຄືເດ້ບອລລີ. ເບິ່ງເຮົາຖ່າຍຮູບໃຫ້ບອລລີ. ຄື ວ້າ ຄືເດ້ບອລລີ. ເຮົາກໍດຽວເບິ່ງວິວນຳພູເຂົານຳ. ໂດຍ ຄື ຫຼິ້ນໂທລະສັບ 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 ຕ້ອງມີໂທລະສັບນຳ. ແປະຂຶ້ນມາບັດ. ປ້າ ໄອໂຟນ 17 Pro Max ປ້າ ບອລລີ. ເຄຍບັດນີ້ ສູງ ຂາຂຶ້ນ ຄືເຮັດຄືລະບ່າວນີ້ບໍ່ເປັນຫຍັງ. ແບບນີ້ນະ ແບບນີ້ນະ ກະປ໋ອງ. ອ້າວ ຄົນລະແວ່ນ. ເຮັດແລ້ວ ເອົາເຮັດຫຼິ້ນຊື່ໆ. ໂອເຄ ໂອເຄ ເຈົ້າດຽວເບິ່ງພັງພຸດ. ດຽວ ໂອ້ຍ ໂອເຄ ເບິ່ງວິວບັດນີ້. ສະບາຍດີເດີ ສະບາຍດີເດີ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ເບິດທຸກທ່ານ ເບິດທຸກທ່ານ ເບິດສູ່ຄູ່ສູ່ຄົນ ເບິດສູ່ຄູ່ສູ່ຄົນ. ມື້ວັນທີ 20 ມື້ວັນທີ 20 ທີ່ຈະຮອດນີ້. ປາດໂທ້ ມາເຫັນບັດນີ້ເລີຍ ຖືວ່າ ພີ່ນ້ອງເອີຍເນາະ ອ່ອງຕ້ອງເຮືອນນ້ອງລຽງເຮົາ. ເອີຍ ຄືແລ້ວໄວແທ້. ບ່າວລີມາ ອັນນ່າ ມາໃນຮອບກ່ອນ ມາຮອບກ່ອນຫັ້ນເພິ່ນຮູ້ສຶກວ່າຍັງບໍ່ທັນມຸງຫຼັງຄາສ່ຳໃດ ພີ່ນ້ອງເອີຍເນາະ. ມາບັດນີ້ໄດ້ແລ້ວບໍ່ລະ? ເຮີ້ຍ ເອີຍ ຄືໄວວາແທ້. ບ່າວລີມາຮອບກ່ອນ ແລ້ວກະມາຫານ້ອງເພິ່ນເທື່ອດຽວ ມາຕອນກາງຄືນຫັ້ນນະ ຕອນບ່າວລີທ້ວງ ອັນນ່າ ທ້ວງນ້ອງ ອັນນ່າ ນ້ອງວ່ານ້ອງອັນ ນ້ອງດອກແຄຈ່ອຍຫັ້ນນະ ທ້ວງວ່າເພິ່ນຈ່ອຍເລີຍ. ແລ້ວບ່າວລີກໍກັບເມືອ ແລ້ວບ່າວລີກໍລົງລາວໃຕ້ ພັບມາອີກ ມານີ້ແລ້ວແຫຼະ ພີ່ນ້ອງເອີຍເນາະ. ຜູ້ເຈົ້າຂອງເຮືອນເພິ່ນກຳລັງທຳຄວາມສະອາດຢູ່ວ່າຊັ້ນ. ເອີຍ ແລ້ວລະບໍ່? ຄືແລ້ວໄວແທ້. ໂອ້ຍ ອິດສາຄົນໄດ້ເຮືອນງາມເດ້ເນາະ. ເອີຍ ສະບາຍດີລະ. 100% ລະບໍ່? ໂດຍ. ຮ້ອຍແລ້ວ? ໂດຍ. ຍັງຢູ່ນະບ່າວວະ. ນີ້ ເທພື້ນ. ເຮີ້ຍ ງາມແທ້ເຮີ້ຍ. ໄມ່ມີງົບ. ຍັງໄມ່ມີງົບ. ພໍແລ້ວ ເອົາສ່ຳນີ້ກໍພໍແລ້ວ ງາມແລ້ວນີ້ກໍໄດ້. ອຸ້ຍ ງາມອີ່ຫຼີ ເບິ່ງກ່ອນເດີ ຖອຍເບິ່ງອີກກ່ອນ. ຮະ? ມີລະບຽງພ້ອມບໍ່? ກິນກາແຟບໍ່? ເອົາເລີຍ ເວີຍ. ນີ້ພີ່ນ້ອງເອີຍ ເຮົາເບິ່ງໃນອັນນ່າ ເຮົາເບິ່ງໃນກ້ອງມັນລະຄືນ້ອຍໜ້ອຍໜຶ່ງເດ້ພີ່ນ້ອງເອີຍເນາະ. ແຕ່ວ່າມາເບິ່ງຕົວຈິງນ້ອງເພິ່ນກະ ເຮືອນນ້ອງເພິ່ນກະ ເຮີ້ຍ ພໍດີຢູ່ ພໍດີງາມເລີຍເນາະ ຄັກໆ. ເສົາເກົ້າຕົ້ນພີ່ນ້ອງ ແຕ່ວ່າເສົາເຮືອນນ້ອງເພິ່ນໃຫຍ່ເດ້ ແລ້ວກໍເພິ່ນເຮັດສູງໜ້ອຍໜຶ່ງ ເຮັດສູງຂຶ້ນໜ້ອຍໜຶ່ງ ມັນເລີຍຢາກຄືນ້ອຍຫັ້ນນະ. ຖ້າວ່າເຮັດໃຫຍ່ ເຮັດຕ່ຳໆກວ່ານີ້ນະ ມັນກໍຄື ມັນຊິຄືໃຫຍ່ແດ່ກວ່ານີ້ນີ້ນະ. ນ້ອງເພິ່ນປູກຕົ້ນໄມ້ ເຂົ້າທ່າ ເຫັນວິວທິວທັດງາມໄດ໋ ເຮືອນນ້ອງລຽງເຮົານີ້. ທັກທາຍສະບາຍດີຕອນແລງເດີພີ່ນ້ອງເດີ. ບ່າວລີຂຶ້ນມາຫານ້ອງຫຼ້າເພິ່ນກ່ອນ. ໂອ້ຍ ງາມຫຼາຍ. ເບິ່ງວົນໆ ຂໍອະນຸຍາດວົນມາເບິ່ງຝັ່ງພີ້ກ່ອນ. ອັນນີ້ດ້ານໜ້າເນາະ ອັນນີ້ດ້ານໜ້າເຮືອນ ແລະ ອັນນີ້ດ້ານຂ້າງ ຂ້າງຝັ່ງພີ້. ຝັ່ງພີ້ ໂອ້ ເບິ່ງຝັ່ງພີ້ແຮງງາມ. ນີ້ ເບິ່ງຝັ່ງພີ້ແຮງງາມ ພີ່ນ້ອງເອີຍເນາະ ເຮືອນນ້ອງຫຼ້າເພິ່ນ. ໂອເຄ ໂອ້ຍ ງາມຫຼາຍ ງາມຫຼາຍເນາະ. ແລ້ວກະຢູ່ທາງລ່າງນີ້ ທາງຕາລ່າງນີ້ກະຖືວ່າກວ້າງຂວາງ ແລ້ວກະມັນສູງຫັ້ນນະ ມັນຊິໂລ່ງໆ ແລ້ວກະຖ້າເຮົາເທພື້ນ ແລ້ວເອົາໂຕະ ເອົາຕັ່ງ ເອົາຕຽງມານັ່ງກິນເຂົ້າກິນນ້ຳຢູ່ນີ້ກໍໄດ້. ຢຽບໄດ້ແລ້ວບໍ່ນີ້ລະ? ວັນທີ 29 ເດືອນຫຍັງອັນນີ້ ເດືອນ 6 ບໍ່ ປີ 2026 ເດືອນ 6 ບໍ່ ຫຼືເດືອນຫຍັງນີ້? ໂອ້ຍ ມັນຂູດໄປແລ້ວນີ້. ອີຫຍັງ ເຫັນແຕ່ຕ້ອງ ຕ້ອງຫຍັງ? ຮະ? ບໍ່ບຸນຂຽນ ບໍ່ບຸນບ້ານປ່າ. ຕ້ອງຫຍັງເລີຍ? ບໍ່ຮູ້ຄືກັນ. ລາວວ່າຊິຕ້ອງການຄວາມຮັກ. ວ້າ ຈັ່ງຊັ້ນບໍ? ຂ້ອຍໃຫ້ລາວຂຽນວ່າຕ້ອງການຄວາມຮັກ ຂ້ອຍຂຽນຢອກ ຂ້ອຍເອົາຊື່ນະ. ຄິດແຕ່ຕ້ອງຊື່. ໂອເຄ ຄ່ອຍໆຄິດ ມັນມີແຕ່ບັນໄດກໍງາມເນາະ ຂຶ້ນໄປວ່າມັນຮູ້ສຶກວ່າມັນກວ້າງຂວາງວ່າ ນະບ່າວວ່າເຮືອນເຈົ້າ ຈັກຂັ້ນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຮະ ແມ່ນບໍ່? ເກົ້າ ສອງ ສີ່ ຫົກ ແປດ ເກົ້າ 10 11 12 ທັງດິນ 13 ທັງຕົວລຸ່ມອີກບໍ່? ມີ 13 ໃຊ່ 12 ເນາະ. ອ້າວ ສະແດງວ່າບັນໄດຄູ່ເດ້ ມີເກົ້າ ໜຶ່ງ ສອງ ສາມ ເອົາໃສ່ໄມນີ້ ເຮີ້ຍ ມີລະບຽບ ໄປ ສອງອັນລະບຽງ. ນະບ່າວ ຝັ່ງນີ້ແດ່ ມັນມີໂຕະນະ ມີພີ້ພ້ອມ. ໂດຍ ມີໂຕະ. ເວີຍ ໂອ້ ຄືຄັກແທ້ ເບິ່ງຫາ. ອັນນີ້ແມ່ນຂ້ອຍທາສີ. ບໍ່? ຂ້ອຍທາເອງ. ເຮົານັ່ງຢູ່ໃສບັດນີ້? ຮະ? ນັ່ງຢູ່ໃສນີ້? ນັ່ງຢູ່ນີ້ກໍໄດ້ ນັ່ງຢູ່ພຸ້ນກໍໄດ້. ບໍ່ ສົມມຸດວ່າອັນ ເຈົ້າຊິນັ່ງຫັ້ນນະລະ. ນັ່ງ ເຈົ້າຊິນັ່ງຊົມວິວຊົມຫຍັງຫັ້ນນະ. ອ້າວ ເຮົາກໍນັ່ງແບບນີ້. ກໍແກ້ວກາແຟຕັ້ງຢູ່ໃສ? ນີ້. ນີ້ບໍ່? ແມ່ນ. ເພິ່ນແຖມໃຫ້ບໍ່ນີ້? ໂດຍ. ອັນນີ້ເພິ່ນແຖມໃຫ້ບໍ່ນີ້ ຫຼືຈັ່ງໃດນີ້? ຈ້າງ. ຈ້າງຕື່ມອີກບໍ່? ລ້ານໜຶ່ງ. ອຸ້ຍ ສອງອັນ ລ້ານໜຶ່ງ ອັນລະ 500,000. ອັນລະ 500,000. ໂອ້ຍ ນີ້ ງາມບໍ່? ອັນນີ້ໂຕະ ວິວຢູ່ພຸ້ນ ພີ່ນ້ອງເອີຍເນາະ. ມາຈັບໃຫ້ລະບ່າວນີ້. ບ່າວຕ້ອງນັ່ງເຫລອ? ຄັກເດ້ ຄືເດ້ບ່າວລີ. ເບິ່ງເຮົາຖ່າຍຮູບໃຫ້ບ່າວລີ. ຄື ປ້າ ຄືເດ້ບ່າວລີ. ເຮົາກໍດຽວເບິ່ງວິວນຳພູເຂົານຳ. ໂດຍ ຄືວ່າ ອ້າວ ຄືເດ້ບ່າວລີ. ເຮີ້ຍ ເຮີ້ຍ ມັນຄືງາມແທ້. ອຸ້ຍ ງາມເດ້ນີ້ຫຼ້າເອີຍ ເຮືອນເຈົ້ານີ້ນະບ່າວວ່າ. ມັນເຂົ້າທ່າແບບວ່ານີ້ໆໆ ພີ່ນ້ອງເບິ່ງເອົາ. ເຈົ້າລອງຖອຍໄປໄກໆເບິ່ງແຫຼະ ໃຫ້ເຫັນນ້າບ່າວນັ່ງຢູ່ຊີ້ນະ. ຂໍໂທດເດີພີ່ນ້ອງ ຂໍໂທດເດີ ແຂ້ງຂາເດີ. ເຮົານັ່ງແບບຊິວໆຫັ້ນນະ ແບບວ່າ ຫຼິ້ນໂທລະສັບ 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 ຕ້ອງມີໂທລະສັບນຳ. ແປະຂຶ້ນມາບັດ. ປ້າ iPhone 17 Pro Max ປ້າ ບ່າວລີ. ເຄຍບັດນີ້. ສູ ນ້າບ່າວຄັກບໍ່ iPhone 17 Pro Max ເບິ່ງ. ປ້າ ນ້າບ່າວ ໂອ້ iPhone 17 Pro Max ໂອ້ຍ ຢາກມີຄືກັນເດ້ເນາະ. ໂທລະສັບບາດນີ້. ຮັລໂຫຼເພື່ອນ ຢູ່ໃສນໍ? ເອົາໄປທຸກທີບ. ເຮີ້ຍ ບໍ່ນະ ບ່າວມັກວິວເຮືອນເຈົ້າລະ. ງາມບໍ່? ແມ່ນງາມ ແຕ່ວ່າຂໍ້ເສຍຄືດິນມັນຍັງບໍ່ທັນແຈບອັນນີ້. ມັນທະລຸເລີຍແມ່ນບໍ່ນີ້? ໂດຍ ແບບໃດມັນຍັງບໍ່ທັນແຈບເລີຍຫວາ? ບໍ່ ມັນຍັງບໍ່ທັນແໜ້ນຫັ້ນນະ ດິນບໍ່ທັນແໜ້ນ ຕາມນ້າບ່າວເບິ່ງນີ້ໄດ໋. ອັນເຮືອນນ້ອງກົງມີແຮງຈົນຊິຮອດເຮືອນແມ່ນບໍ່ຫະ? ໂດຍ ມັນທະລຸມາ ແຕ່ເຮືອນຂ້ອຍມັນບໍ່ເຈື່ອນແລ້ວ. ມັນບໍ່ເຈື່ອນແລ້ວບໍ່? ໂດຍ ມັນບໍ່ໄດ້ເຈື່ອນ. ໂອ້ ມັນແໜ້ນລະເດ ອັນນັ້ນ ຄານັ້ນ ຄາເຈື່ອນນັ້ນເດ ດິນເຂົາຖົມເດ ຄາໜ້ອຍດຽວຫັ້ນເຂົາຖົມນະ. ມາ ບາດນີ້ມາ ເຮັດລອງເບິ່ງອີກຊິດອກ. ນ້າບ່າວ. ຮະ? ນ້າບ່າວ ໄອໂຟນນ້າບ່າວງາມເນາະ. ອ່ະ ໃຫ້ຂ້ອຍຫວາ? ໃຫ້ຫຼິ້ນ ໃຫ້ຫຼິ້ນ ໃຫ້ຫຼິ້ນ. ອ້າວ ໃຫ້ຫຼິ້ນບໍ? ວ້າ ງາມແທ້ ໂອ້ຍ ຢາກໄດ້ເດ້ເນາະ. ວ້າ ໄອໂຟນ 17 Pro Max ວ້າ ວ້າ ກອງງາມ ອູ້ ເບິ່ງເດີ ເບິ່ງເຮົາບີບເບິ່ງ ອ້າວ ໂອ້ຍ ໂອ້ ປ້າ ຄັກແທ້ເນາະ ນີ້ ໂອ້ ຄັກແທ້ ໂອ້ ໂອ້ຍ ຢາກມີແບບນີ້ເນາະ. ເຈົ້າເຫັນຄລິບນ້າບ່າວບໍ່? ເຫັນ ເຫັນຢູ່. ເຫັນລູກນ້າບ່າວຮ້ອງ ໂອ້ຍ ລູກນ້າບ່າວໜ້າຮັກແທ້ເນາະ. ໜ້າຮັກຄືພໍ່ຫັ້ນແຫຼະ. ໂດຍ ອ້າວ ລາວຄືອັນນັ້ນ ຄືລູກເຈນນີ້ຄົນດັງຫັ້ນແຫຼະ. ອ້າວ ຄືຄ້າຍໆໜ້າຕາເນາະ. ອໍ ແມ່ນບໍ່? ອ້າວ ເບິ່ງນີ້ ນ້ອງຢູລິ ນ້ອງຢູຈີນ ອ້າວ ເບິ່ງນະ ອ້າວ ຊື່ກໍຄືກັນເນາະ. ອໍ ອັນໄດ້ໝົດຖ້າສົດຊື່ນນະບໍ່? ແມ່ນ. ໂອເຄ ໂອເຄ ໂອເຄ. ໂອ້ ບໍ່ທຽບກັບເພິ່ນແລ້ວນະ. ໂອ້ ລູກຄົນດັງນະບໍ່? ອ້າວ ລູກຄົນດັງນະບ່າວ ກໍລູກຄົນດັງຄືກັນ ລູກນະບ່າວ. ໂອ້ ດັງບໍ່ສ່ຳເພິ່ນ. ອ້າວ ນະບ່າວໜ້ອຍດຽວ ໜ້ອຍດຽວນະບ່າວ. ອ້າວ ໜ້ອຍດຽວກໍງາມຄືກັນເດ້ ລູກນະບ່າວ ຄືກັນເດ້. ດັງໜ້ອຍດຽວ. ດັງໜ້ອຍດຽວແທ້ບໍ່? ໂອເຄ ມາ ອີ່ຫຼ້າລອງມານັ່ງດູນະ. ອ້າວ ຂ້ອຍບໍ່ເປັນເດ້ບ່າວ. ບໍ່ ເຈົ້ານັ່ງຊື່ໆ ນັ່ງແບບວ່າ ອັນ ຂໍອະນຸຍາດ ເຈົ້າເດຂາຂຶ້ນ ຄືເຮັດຄືລະບ່າວນີ້ບໍ່ເປັນຫຍັງ. ແບບນີ້ນະ ແບບນີ້ນະບ່າວ. ກະປ໋ອງ. ອ້າວ ຂ້ອຍບໍ່ເປັນ. ເຮັດແລ້ວ ເອົາເຮັດຫຼິ້ນຊື່ໆ. ໂອເຄ ໂອເຄ ເຈົ້າດຽວເບິ່ງພັງພຸດ. ດຽວ ໂອ້ຍ. ອ້າວ ບໍ່ເປັນວ່າ. ນີ້ ນີ້ໆໆ ອ້າວ ບໍ່ເຄີຍກິນເນາະ. ບໍ່ ບໍ່ເຄີຍກິນ. ອັນນີ້ເຮົາກໍເຮັດຊິຄືຊື່ໆນີ້ ແບບວ່າ ເບິ່ງເດີບ່າວ. ຕົງນີ້ມັນຕ້ອງເອົານ້ຳອອກ. ໂອເຄ ເບິ່ງວິວບັດນີ້. ໂອ້ຍ ເຈົ້າຫັນໜ້າມາດູ ຫັນໜ້າມາເບິ່ງນະ ບ່າວຊິຖ່າຍຮູບໃຫ້ ເບິ່ງເດີ ເບິ່ງເດີ. ແລ້ວເບິ່ງເຫັນວິວຢູ່ພຸ້ນ ເບິ່ງເດີ ເບິ່ງເດີ. ເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ວ່າໄດ້ເລີຍ ບ່າວ ຂ້ອຍຢາກຮູ້ເອງ ຂ້ອຍບໍ່ເຄີຍ ບ່າວ. ເອີຍ ໂອ້ຍ ຢາກຮູ້ເອງ. ເອີຍ ບ່າວບໍ່ເຄີຍ. ບໍ່ນະ ບ່າວມັກອີ່ຫຼີລະ. ໂດຍ ແຕ່ວ່າມັນກະ ມັນຊິວ່າ ຈັກຊິວ່າໄປແບບໃດຈັ່ງໃດເນາະ ອັນນີ້ເນາະ. ໂດຍ ຄັນວ່າມັນຢາກໃຫ້ອັນນີ້ໃຫຍ່ກວ່າໜ້ອຍໜຶ່ງນະ ມັນເປັນໃນໃຈນະບ່າວຫັ້ນນະ ຢາກໃຫ້ມັນເປັນສອງເສັ້ນ ນີ້ ມານີ້ ສອງເສັ້ນ. ແລ້ວກະເຮົາມີໂຕະມານັ່ງເນາະ. ໂດຍ ປະມານຊ່ຳຕື່ມຊ່ຳນີ້ນະ ພີ່ນ້ອງເອີຍ. ໂຕະນະ ເຮົາແປະເຂົ້າ ແປະນ້ຳ ແປະແກ້ວກາແຟ ແປະແກ້ວຫຍັງກໍໄດ້ ແລ້ວກໍຫາໂຕະມານັ່ງຢູ່ນີ້ເບິ່ງ ເນາະ ແບບມີໂຕະ ແມ່ນແຫຼະ ໂຕະທາງນີ້ເຮົານັ່ງ ແມ່ນແຫຼະ ເນາະ. ບໍ່ນະ ແບບນີ້ຄືກັນ ແຕ່ມັນໃຫຍ່ເນາະ ເນາະລຸງ. ແມ່ນ ອ່າ ລຸງ ລຸງກໍໄດ້ນະ ບໍ່ມີບັນຫາ. ບໍ່ ໃຫ້ມັນຊ່ຳນີ້ນະ ໃຫ້ມັນເພີ່ມມາອີກເສັ້ນໜຶ່ງນີ້ນະ ນະບ່າວວ່າ. ແຕ່ນີ້ກໍໄດ້ຄືກັນ ແຕ່ວ່າມັນ ຄວາມໝາຍວ່າເຮົານັ່ງແລ້ວມັນຊິຈໍ້ນີ້ ແຕ່ກໍໄດ້ຢູ່ ຕ້ອງອຽງເບິ່ງເດ້. ມັນກໍບໍ່ຄັກແບບນີ້ ບ່ອນນີ້ເນາະ. ແຕ່ກໍຄັກ ແຕ່ກໍຄັກ. ມັນບໍ່ຄັກປານໃດ ນີ້ຂ້ອຍເຫັນຄັກ ນະບ່າວວ່າບໍ່? ອັນນີ້ຂ້ອຍວ່າງາມ. ແມ່ນ ງາມກວ່າ ງາມກວ່າ. ຫຼືວ່າອະນາຄົດເຈົ້າຢາກຕໍ່ອອກນີ້ກໍໄດ້ນີ້. ໂດຍ ແຕ່ວ່າເຮືອນມັນກໍຊິບໍ່ຄັກປານໃດ. ວິວສຸດຍອດເລີຍ ໃນບັນດາເຮືອນນ້ອງໆເພິ່ນແຖວນີ້ ເຮືອນນ້ອງລຽງນີ້ສຸດກວ່າໝູ່ ເລື່ອງວິວ. ບ່າວຕຽງບອກວ່າເຮືອນເທວະດາ. ເພິ່ນມາແລ້ວບໍ່? ມາແລ້ວເນາະ. ມາມື້ນັ້ນ ມາມື້ຫຍັງ? ກໍແມ່ນຄວາມເຈົ້າຢູ່ ແມ່ນຄວາມລາວຢູ່. ລາວວ່າຂ້ອຍຊິຕັ້ງຊື່ໃຫ້ເຮືອນເທວະດາ ເພາະວ່າຢູ່ສູງກວ່າໝູ່. ອ້າວ ບໍ່ ບ່ອນທີ່ລາວບອກວ່າຊິຕັ້ງໃຫ້ຂ້ອຍບ່ອນກົກໄມ້ຫັ້ນເດ້ ຂ້ອຍກໍຕັ້ງເລີຍເດ້. ລາວວ່າຊິລາວ ຂ້ອຍຕັ້ງເລີຍເດີ ລາວວ່າ ອ້າວ ເຈົ້າກໍຕັ້ງແທ້ ຂ້ອຍບອກຊື່ໆ ລາວວ່ານັ້ນ. ອ້າວ ເອີຍ ແຕ່ວ່າຄັກແຮງ ຕະບົນປຸຄຸ. ໂອເຄ ເຮົາມານັ່ງລົງຈັກໜ່ອຍບາດນີ້. ຫຼືວ່າເບິ່ງຫ້ອງ ຫ້ອງກໍເຫັນແລ້ວເນາະ. ໂດຍ ເບິ່ງຫ້ອງກ່ອນກໍໄດ້ຈັກໜ່ອຍ ຂໍອະນຸຍາດ. ເຈົ້າຊິຢູ່ຫ້ອງໃດນ້ອງ? ນີ້ ຫ້ອງນີ້ ຫ້ອງຂ້ອຍສະອາດແລ້ວ. ທຳຄວາມສະອາດແລ້ວ. ແຕ່ຍັງ ຂ້ອຍບໍ່ມີນ້ຳ ຂ້ອຍວ່າຊິຖູອັນນີ້ນະບ່າວ ຖູໃຫ້ມັນສະອາດ. ອັນນີ້ຂ້ອຍຖູ ຂ້ອຍຖູໃສ່ເສື່ອມື້ນັ້ນ ມື້ຊ່າງເຮັດນະ ຊ່າງປະກອບ ແລ້ວຂ້ອຍກໍຖູ ຖູນະ ມັນຈຶ່ງສະອາດສ່ຳນີ້ນະ ມັນບໍ່ສະອາດປານໃດນະບ່າວ. ຂ້ອຍບໍ່ມ່ວນຢູ່ ບໍ່ສະອາດເນາະ. ເອີ ແມ່ນຫັ້ນແຫຼະ ແລ້ວຄ່ອຍຖູໄປ ບໍ່ເປັນຫຍັງ. ບໍ່ມີນ້ຳເດ້ ເພື່ອຊິເອົາຍູ້ລໍ້ຈະພຸ້ນ ມື້ວານນີ້ຂ້ອຍຍູ້ລໍ້ ປ້າ ໜັກເມື່ອຍໆ ນີ້ນະບ່າວ. ໜັກ. ເອີຍ ມາເບິ່ງທາງຫຼັງນີ້ເຫັນ ແລ້ວສົມມຸດວ່າ ນະບ່າວ ເບິ່ງນະ ມັນມີອັນນັ້ນ ດຽວ ນີ້ ສີຂາວຫັ້ນ ງາມ ເບິ່ງນະ ເຫັນບໍ່? ໂອ້ ເຫັນບໍ່ລະບ່າວ? ສົມມຸດເດີ ສົມມຸດເດີ ໜຶ່ງ ເດີ ໜຶ່ງ ສອງ ສາມ ແຟບ ປຶ້ງ ປັງ ປຶ້ງ ຖຶມ ໂອ້ຍ ນະ ເບິ່ງນະ ສີຂາວ ປ້າ ງາມແຮງວ່າ. ມັນຢາກມືດແລ້ວ ເຮົາບໍ່ຢາກເຫັນຄັກປານໃດ. ງາມບໍ່? ແຕ່ວ່າກໍງາມເດ້ ເຮັດຫຍັງ ປ້າ ສວນມັນຮອບຂ້າງ. ເຮືອນນ້ອງລຽງນີ້ວິວດີສຸດ ພີ່ນ້ອງເນາະ. ເຮືອນນະບ່າວ ມື້ວັນທີ 20 ນີ້ນະບ່າວມາເດ້ ເຮືອນຂ້ອຍ ຂຶ້ນເຮືອນຂ້ອຍໄດ້ ວັນຈັນ. ຂຶ້ນວັນທີ 20 ບໍ? ໂດຍ ນະບ່າວມາແທ້ເດີ ນະບ່າວ ຢ່າປະຢ່າຖິ້ມກັນເດີ. ຕາຍຄັກ ນະບ່າວ ບາດນີ້. ອ້າວ ນະບ່າວ ນະບ່າວມາຢູ່ບໍ່ ນະບ່າວ? ມີ QR ບໍ່? ອ້າວ ມີ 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 ນະບ່າວ. ຮະ? ມີເດ້ ນະບ່າວ. ເອີ. ນະບ່າວ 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 ນະບ່າວໃຫ້ແດ່ ຄືມີ QR ນະບ່າວຢາກໄດ້ບໍ່? ຂ້ອຍຊິສົ່ງໃຫ້ເດີ. ວ່າທະນາຄານຫຍັງ? ທະນາຄານອີ່ຫຍັງບໍ່ຮູ້ ແຕ່ບັນຊີຫົກຕົວເລກ. ບັນຊີຫົກຕົວເລກ. ບັນຊີນ້າສາວເຮົາ ນ້າສາວເຮົາເປັນໂອນ ເຮົາໂອນໃຫ້. ເອີ ອ້າວ ເຮົາເປັນເດ້. ອ້າວ ອ້າວ ເຫັນຂ້ອຍຢາກມີບັນຊີຄືກັນ ແຕ່ອາຍຸຍັງນ້ອຍນະບ່າວ. ເບິ່ງກ່ອນເດີ ວັນທີ 20 ຕອນເຊົ້າເຈົ້າຂຶ້ນເຮືອນແມ່ນບໍ່? ໂດຍ. ວັນທີ 19 ຫັ້ນ ເປັນວັນເກີດລູກບໍ່ຕຽງ. ຮະ? ລູກຜູ້ນ້ອຍ ວັນທີ 19 ຊິຮອດນີ້ ແລະຕື່ນມາໃຫ້ເປັນວັນ ມື້ຂຶ້ນເຮືອນເຈົ້າ ປ້າຕິ ໂອ້ ດຽວຂ້ອຍອວຍພອນ ຢ້ານບໍ່ທັນແຫຼະສ່ວນຫຼາຍ ມັນຈໍ້ກັນໂພດ. ບໍ່ຕຽງບໍ່ມາ ເຮົາກໍບໍ່ມ່ວນລະ. ບໍ່ຕຽງກໍຄືຊິບໍ່ໄດ້ມາດອກນະບ່າວ. ອ້າວ ເພາະວັນທີ 19 ວັນເກີດລູກສາວລາວ ຕື່ນມາແມ່ນວັນຂຶ້ນເຮືອນເຈົ້າ ມັນກໍບໍ່ທັນແລ້ວ. ອາຈານລາວບອກວ່າວັນຈັນຂຶ້ນເຮືອນ ເຮົາຂຶ້ນເຮືອນ ຖືກວັນເກີດ. ບໍ່ເປັນຫຍັງ ໂອ້ຍ ແລ້ວຈັ່ງວ່າກັນ ບໍ່ມາກໍດຽວຊິອວຍພອນຜ່ານອັນນີ້ໃຫ້. ຢູ່ທາງຫຼັງເປັນວິວສວນມັນ. ອ້າວ ລະບ່າວ ມັນມີແຕ່ໝອກມັນນັ້ນເນາະ. ແມ່ນ ມັນອາຍເດ້ ຝົນຕົກເດ້. ເອີ ນີ້ ປ້າ ເບິ່ງນະ ບັກງາມຫຼາຍແທ້. ນີ້ ງາມ. ມາ ອອກມານອກບາດນີ້ເຮົາ ຕົວນີ້ລະເປັນຫ້ອງຂອງພໍ່ແມ່ເພິ່ນ. ໂດຍ. ແລ້ວເພິ່ນຊິມາຢູ່ນຳກໍແມ່ນຫ້ອງຂອງເພິ່ນຕົວນີ້ ປະມານນີ້ພີ່ນ້ອງເອີຍເນາະ. ເອົາມານັ່ງລົງນີ້ບາດນີ້ເຮົາ. ນັ່ງນີ້ບໍ່? ໂດຍ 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 ນັ່ງຫັ້ນແຫຼະ ນັ່ງຫັ້ນແຫຼະ ວິວສວຍແລ້ວ. ໂອເຄ ເບິ່ງ ດຽວບ່າວຊິໄປນັ່ງນຳ. ເຈົ້ານັ່ງຢູ່ຫັ້ນກໍໄດ້ ດຽວບ່າວຊິນັ່ງພີ້ ເພື່ອກ້ອງເວັບແຄມກໍໄດ້. ເອີ ມາຊິໄປນັ່ງຊົມວິວໃຫ້ເບິ່ງພີ່ນ້ອງເນາະ. ວິວງາມແຮງ. ບ່າວ ນະບ່າວນັ່ງ ນັ່ງ ບໍ່ ເຈົ້ານັ່ງ ເຈົ້ານັ່ງນີ້ແລ້ວນະ ບ່າວຊິນັ່ງພີ້ ເພື່ອກ້ອງໄວ້ໃຫ້ແລ້ວ. ຄືເບິ່ງກ່ອນ ເອົາໃໝ່. ໂອເຄ ໂອ້ ລະວ່າເຫຼື້ອມບໍ່ລະວະ? ຮະ? ເອີ ກໍເຫຼື້ອມຢູ່. ເຮົາເບິ່ງບໍ່ໄດ້ເລີຍ. ເອີຍ ເບິ່ງກ້ອງພຸ້ນ ເຮົາກໍບໍ່ເບິ່ງນີ້ ຖ້າບໍ່ສ່ອງມັນກໍບໍ່ແຈ້ງແມ່ເອີຍເນາະ. ຂຶ້ນເຮືອນວັນທີ 20. ໂດຍ. ມື້ນີ້ວັນທີຫຍັງມື້ນີ້? ວັນທີ 15. ວັນທີ 15 16 17 18 19 20 ຍັງອີກຫ້າມື້. ນີ້ອີກສີ່ມື້ ມື້ທີຫ້າແມ່ນ. ມື້ນີ້ວັນທີ 15 ເນາະ. ລະບ່າວກໍຍັງບໍ່ຮູ້ວ່າຊິໄດ້ຢູ່ຮອດມື້ໃດ. ລະບ່າວມາສອງຄືນແລ້ວ ຄືນທີສາມມື້ແລງນີ້ ເປັນຄືນທີສາມ. ຄືນທີສາມ. ສາມຄືນມື້ແລງນີ້ລະບ່າວມາ. ສາມຄືນ. ໂອເຄ ວ່າຊິມາຫາເຈົ້າຢູ່ຄືນນີ້ກໍ ແຕ່ວ່າມັນຄ່ຳກ່ອນ ໄປແວະຫານ້ອງປັອບ ແລ້ວກໍຈົນ 9 ໂມງ ແລ້ວກໍເລີຍຢາກຫັ້ນນະ ມາມື້ນີ້ກໍຄ່ຳຄືເກົ່າ ພີ່ນ້ອງເນາະ. ມີລົດແລ່ນ ມີພູເຂົາ ມີວິວ ມີໝອກ ຍາມໜາວແຮ່ງໝອກບໍ່ ດຽວນີ້ແມ່ນບໍ່ລະ? ໂດຍ. ໝອກຍາມມື້ເຊົ້າເນາະ. ໂດຍ. ທາງກໍບໍ່ເຫັນຮອດທາງ. ແມ່ນບໍ່? ບັນຍາກາດນີ້ແບບວ່າບໍ່ຕ້ອງເວົ້າເຖິງນະ. ໂອ້ ຂ້ອຍເຫັນເຮືອນຢູ່ບ້ານຢູ່ລວງແຈງ ພູບັກງາມໆເນາະ ພູນະ ຢູ່ລວງແຈງຫັ້ນເນາະ ບ່າວເຫັນບໍ່ໃນຄລິບນະ? ເຫັນ ບໍ່ແມ່ນເຫັນຕົວຈິງນະ ບ່າວເຫັນຢູ່ໃນຄລິບນະ ບັກງາມເນາະ. ໃນຊ່ອງບ່າວຕຽງບໍ່? ຊ່ອງໃຜ? ຊ່ອງບ່າວຕຽງນະ. ໂອເຄ. ເຫັນພູເຂົາບັກງາມນະບ່າວ ນະບ່າວຄື ນະບ່າວໄປແລ້ວບໍ່ລວງແຈງ? ບໍ່ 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 ບໍ່ໄດ້ໄປ ບໍ່ໄດ້ໄປນະ. ນະບ່າວໄປຮອດໃສ? ໄປແຕ່ທາງໃຕ້ ທາງເໜືອບໍ່ໄດ້ຄ່ອຍໄປ ທາງໃຕ້ນະໄປຢູ່. ເບິ່ງກໍໄດ້ ຂ້ອຍຊິຖາມ ນະບ່າວຊິຖາມຫຍັງເຈົ້າ ກີ້ນີ້ລືມແລ້ວ. ຄືເຮືອນນ້ອງເພິ່ນນະ ມັນແປະທາງ ແຕ່ວ່າມັນຢູ່ສູງກວ່າທາງຫຼາຍເທົ່າ. ຄັນສົມມຸດວ່າ ຄວາມໝາຍວ່າຊິລົດອຸບັດຕິເຫດເສຍຫຼັກເສຍຫຍັງກໍບໍ່ຮອດນະ ເຮືອນນ້ອງເພິ່ນນີ້ ພີ່ນ້ອງເອີຍເນາະ. ລົດມັນເຊ ມັນຊິຕຳພຸ້ນ ຕຳ ແຕ່ຄືເຮືອນໃຈດີ ແຕ່ຫຍັງນະ ແມ່ນມີໂອກາດນະ ແຕ່ວ່າເຮືອນນ້ອງລ້ຽງນີ້ແບບວ່າປອດໄພທີ່ສຸດເລີຍນະ. ເຮືອນນ້າສາວເດ ມັນກໍປອດໄພເນາະ. ເຮືອນ ແມ່ນໆ ເຮືອນກອງມີກໍທຳມະດາ ທຳມະດາ. ເພາະວ່າເຮືອນເຂົານະຕິດທາງ. ມັນຊິປອດໄພຫຼາຍຢ່າງຢູ່ເຮືອນນ້ອງເພິ່ນນີ້ ແຕ່ວ່າມັນຊິບໍ່ປອດໄພຢ່າງໜຶ່ງຄືພາຍຸ ພາຍຸລົມ ເຮືອນເຈົ້ານີ້ ຂໍ້ເສຍມັນ ຕາມນ້າບ່າວເບິ່ງນີ້ໄດ໋ ເພາະວ່າມັນຮັບເຕັມໆເລີຍນີ້ ພາຍຸມານີ້ທັບ ມາທາງພຸ້ນ. ແມ່ນ ແຕ່ວ່າເປັນພວກລົດ ພວກອຸບັດຕິເຫດຕ່າງໆນີ້ໜ້ອຍ ທີ່ມັນຊິມາເຖິງ ບໍ່ຮອດຊ້ຳດອກ ມັນຊິຕຳພູນີ້ກ່ອນ ເຮົາຢູ່ເທິງເດ້ ຫັ້ນນະ. ກໍຊິປະມານນີ້ ພີ່ນ້ອງ ເຮືອນນ້ອງລ້ຽງນີ້ກໍ ແຕ່ວ່າພາຍຸກໍມັນ ເພິ່ນເຮັດແໜ້ນໜາ ແລ້ວກໍບໍ່ໜ້າມີບັນຫາປານໃດຕິ. ກໍບໍ່ແນ່. ມັນກໍບັງຢູ່ເດ້ ທາງນັ້ນກໍ ວ່າມັນກໍບໍ່ແນ່ເດີ. ເຖິງຊິແໜ້ນໜາ ແຕ່ມັນກໍພາຍຸເດ້. ໂອເຄ. ຈະປາກເນາະ ຂຶ້ນມາໂລດ ຂຶ້ນມາ ແຕ່ຢ່າຟ້າວປາກເດີ ດຽວຊິຟ້າວ ດຽວຊິບອກແປັບໜຶ່ງ ຮູດຊິບໄວ້ກ່ອນ. ໄປນັ່ງຢູ່ຫັ້ນຖ້າ ພັກແຄ່ພັກ ດຽວເບິ່ງກ້ອງໃຫ້ນ້າບ່າວແດ່ ງາມຢູ່ບໍ່? ລໍແລ້ວ ລໍແລ້ວ. ວິວງາມບໍ່? ປ້າ ເຮົາຢູ່ຕອນ 4 ໂມງນະ ງາມເລີຍນະບໍ່? ມັນແດດເດ້ ອອກແດດໆ. ມີໂອກາດຊິຖືແກ້ວກາແຟມາແບບວ່າ ຄົນແລ້ວກະອາຍກຸ້ມໆຫັ້ນນະ. ຫຼືວ່າສູບບຸຫຼີ່? ບຸຫຼີ່ບໍ່ເອົາ ບໍ່ສູບເດ້. ຫຼືວ່າບໍ່ເຄີຍສູບບໍ່? ຄັນຄົນມັກສາຍດື່ມສາຍດິ້ງກະແບບກິນເບຍຫັ້ນນະ ກັບແກ້ມມາຕັ້ງປອກ ແຕ່ວ່າຢ້ານແຕ່ມັນຂວ້ຳມາແລ້ວ ແລ້ວນ້າບ່າວຈະວ່າຢາກໃຫ້ມັນມີອີກ ຢາກໃຫ້ມັນມີອີກເສັ້ນໜຶ່ງ ໃຫ້ມັນໃຫຍ່ແດ່ຫັ້ນນະ. ເນາະ ບໍ່ ນ້າບ່າວ ຄືເຮົາເຮັດ ເຮົາຕໍ່ແບບນີ້ ເຮົາຕັ້ງມັນເປັນແບບນີ້ເນາະ ເນາະ. ແມ່ນ ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ນ້າບ່າວ ຄັນມີແນວຕັ້ງ ຕັ້ງເນາະ ເນາະ. ອ້າວ ມີ ເຮົາເຮັດແບບນີ້ເດ້ ເຮົາເຮັດເອົາໄມ້ນະ. ແມ່ນໆ. ສຽບອັນນີ້ ສຽບອັນນີ້ ອັນນີ້ລະເຮົາກະໃສ່ແປະ. ສົມມຸດວ່າເຮົາມີກັບເຂົ້າກັບຫຍັງກໍມາຕັ້ງແປະແລ້ວກິນບັດ. ກິນເບິ່ງວິວ ແລະຄົນຢູ່ທາງ ໂອ້ ມາກິນເຂົ້ານຳກັນເດີ. ກິນວິວໄປນຳ ກິນວິວໄປນຳ. ເວລາຕື່ນເຊົ້າມາແລ້ວກໍຫິວເຂົ້າ ກິນເຂົ້າ ເປີດ ຄັນມີຕູ້ເຢັນນະ ເປີດຕູ້ເຢັນວ່າ ໂອ້ ມີອາຫານວ່າຊິເຮັດກິນ. ອ້າວ ຄັນມັນມີອັນນັ້ນ ໝໍ້ໄຟຟ້າ ເຮົາເຮັດກິນງ່າຍເນາະ ລະວ່າເນາະ. ແມ່ນແຫຼະ. ເຮົາຊິບໍ່ໄດ້ ໂອເຄ ດຽວນ້າບ່າວຊິຖາມເປັນວຽກເປັນງານອີກໜ້ອຍໜຶ່ງ. ບັດນີ້ລະເຮືອນເຈົ້ານີ້ເບິດແລ້ວບໍ່? ເບິດເງິນເບິດງົບແລ້ວບໍ່? ໂອ້ຍ. ເບິດ ຮະ? ແລ້ວ. ເບິດແລ້ວ. ຄັນຍັງບໍ່ຮູ້ວ່າຊິມີໃຜຊ່ອຍນະ ບໍ່ຮູ້. ກໍເຂົ້າໃຈ ແຕ່ວ່າອັນ ຖ້າມີຕໍ່ລະຊິເຮັດຫຍັງບັດນີ້? ເທພື້ນບໍ່? ເທພື້ນບໍ່? ເທພື້ນລະເຮັດຫຍັງອີກບັດນີ້? ໄຟມີແລ້ວບໍ່? ບໍ່ມີ. ຕ້ອງດຶງໄຟເຂົ້າໄດ໋ນີ້ເນາະ ແມ່ນບໍ່ ຫຼືຈັ່ງໃດ? ເນາະ ດຶງໄຟ ດຶງເຂົ້າທາງນີ້ໄດ້ບໍ່? ທາງໃດ? ໄດ້ຕິນີ້ ເສົານີ້ໃກ້ໆນີ້. ກໍບໍ່ ນັ້ນເຂົາ ບານປະຕູມີຄົບເບິດແລ້ວບໍ່ນ້ອງ? ມີຄົບແລ້ວ ມີຄົບເບິດແລ້ວເນາະ. ນີ້ກໍມີແລ້ວນີ້. ໂອເຄລະ ເບິດ ວ່າງ່າຍໆ ເບິດແລ້ວຕອນນີ້. ເງິນຊື້ແນວຢາກແນວກິນໄດ້ຂຶ້ນເຮືອນມື້ອື່ນ ມື້ບໍ່ແມ່ນມື້ອື່ນ ມື້ວັນທີ 20. ທາງອາຈານລາວ. ອາຈານລາວບໍ່? ໂອເຄແຫຼະ ຢາກໃຫ້ນ້າບ່າວ ຢາກໃຫ້ເຈົ້າຫັ້ນ ໃຜລະແລ່ນ ນ້າບ່າວຢາກໃຫ້ເຈົ້າຝາກທາງ FC ທາງຊ່ອງນ້າບ່າວ ເຊີນຊວນເພິ່ນມາຂຶ້ນເຮືອນເຈົ້າມື້ໃດ ມື້ໃດ ວັນທີຫຍັງ ເດືອນຫຍັງ ບອກເພິ່ນ ອ່ະ ເວົ້າໂລດ. ໂອເຄ ຫຼືວ່າ ໂອເຄ ເອົາເດີ ໜຶ່ງ ຕັ້ງໃຈເດີ. ສະບາຍດີເດີ ສະບາຍດີເດີ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ເບິດທຸກທ່ານ ເບິດທຸກທ່ານ ເບິດສູ່ຄູ່ສູ່ຄົນ ເບິດສູ່ຄູ່ສູ່ຄົນ ມື້ວັນທີ 20 ມື້ວັນທີ 20 ທີ່ຈະຮອດນີ້ ທີ່ຈະຮອດນີ້ ເປັນມື້ງາມຍາມດີ ເປັນມື້ງາມຍາມດີ ມື້ຂຶ້ນເຮືອນໃໝ່ ມື້ຂຶ້ນເຮືອນໃໝ່ ໄຕ່ເຮືອນງາມ ໄຕ່ເຮືອນງາມ ຂອງນ້ອງລ້ຽງ ຂອງນ້ອງລ້ຽງ ເຊີນຊວນ ເຊີນຊວນ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງ FC ຢູ່ທາງໃກ້ທາງໄກ ຢູ່ທາງໃກ້ທາງໄກ ຜູ້ໃດວ່າງ ຜູ້ໃດວ່າງ ກໍມາຮ່ວມ ກໍມາຮ່ວມ ສະແດງຄວາມຍິນດີ ສະແດງຄວາມຍິນດີນຳ ນຳນ້ອງແດ່ເດີ ນ້ອງແດ່ເດີ ມື້ວັນທີ 20 ຖືກມື້ວັນທີຫຍັງເຮີ້ຍ? ບໍ່ແມ່ນ ບໍ່ແມ່ນ ວັນຈັນ ຖືກມື້ວັນຫຍັງຫັ້ນນະ? ວັນຈັນ ຖືກກັບວັນຈັນ ເດືອນ ເດືອນ 7 ບໍ່ ເດືອນ 7 ບໍ່? ແມ່ນຫຍັງມໍລະກົດ? ບໍ່ແມ່ນ ເດືອນ 7 ເດືອນ 7 ແຕ່ວ່າຄັນຊິເປັນເດືອນນະ ກໍເດືອນມໍລະກົດ ເດືອນມໍລະກົດບໍ່? ກໍລະກົດບໍ່? ແສບຕາລະ ກໍລະກະດາຕິບໍ? ແມ່ນບໍ່? ກໍລະກະດາ ກໍລະກະດາຄົມ ຫຼືວ່າບ້ານເຮົາເອີ້ນເດືອນກໍລະກົດບໍ່ນະ? ກໍລະກົດເຮົາເອີ້ນນະ. ໂອເຄ ວັນທີ 20 ຖືກມື້ວັນຈັນ ມາສະແດງຄວາມຍິນດີນຳນ້ອງເພິ່ນແດ່ເດີ ພີ່ນ້ອງເດີ. ເອົາປະມານນີ້ແຫຼະນະ. ເຮົາບໍ່ຮູ້ປານໃດ ຄັນເຮົາເວົ້າຜິດພາດອີ່ຫຍັງ ຂໍໂທດຂໍອະໄພນຳເດີ. ໂອເຄ ໂດຍ ເປັນຖືກກັບວັນຈັນ ວັນທີ 20 ເດືອນກໍລະກະດາ ຫຼືວ່າເດືອນກໍລະກົດ ບ້ານເຮົາເພິ່ນເອີ້ນ ອັນນີ້ເປັນເດືອນ 7 ເນາະ ພີ່ນ້ອງເນາະ. ມາສະແດງຄວາມຍິນດີນຳນ້ອງເພິ່ນນີ້ເດີ ພີ່ນ້ອງເດີ. ແລ້ວກະໃຜມາບໍ່ໄດ້ກະຝາກຕິດຕາມໃນຊ່ອງທີມງານ ທາງຊ່ອງອາຈານລາວ ທາງຊ່ອງຂອງໃຜຕໍ່ໃຜຫຼາຍໆຄົນທີ່ຈະມາຖ່າຍ. ແຕ່ວ່າທາງບ່າວລີເອງນີ້ຄືຊິບໍ່ ເປີເຊັນໜ້ອຍແຮງທີ່ຈະໄດ້ມາ ຄືເວົ້າໄວ້ຫັ້ນແຫຼະ ເພາະວ່າວັນທີ 19 ຫັ້ນເປັນວັນເກີດຂອງລູກສາວບ່າວຕຽງ ແລ້ວກະຕື່ນມາອີກມື້ໜຶ່ງ ມັນຄືວ່າມັນຈໍ້ແຮງຫັ້ນນະ. ກະຈັກຊິວ່າຈັ່ງໃດ ກະບໍ່ເປັນຫຍັງເດີ. ໂດຍ ກະດຽວຊິອວຍພອນຜ່ານຄລິບໃຫ້. ໂດຍ ພີ່ນ້ອງເອີຍ QR ມີຢູ່ເນາະ QR ເນາະ. ບໍ່ນະວ່າເຮົາຢອກນຳ ມີແຕ່ເຮົາຢອກນຳບ່າວຊື່. ບໍ່ຢອກ ສົ່ງໃຫ້ແດ່ເດີ. ເອົາ ໂອເຄ ໂດຍ ສົ່ງໃຫ້ແດ່ເດີ. ໂດຍ ເອົາ ປະມານນີ້ແຫຼະພີ່ນ້ອງ. ບ່າວລີກໍມາຢ້ຽມທາງນ້ອງຫຼ້າເພິ່ນ ເປັນມື້ວັນທີ 20 ນີ້ ອີກ 4-5 ມື້ຮອດມື້ຂຶ້ນເຮືອນໃໝ່ ໄຕ່ເຮືອນງາມນ້ອງຫຼ້າເພິ່ນ ກະຝາກນ້ອງເພິ່ນແດ່ພີ່ນ້ອງເນາະ. ຈັ່ງໃດກະມາສະແດງຄວາມຍິນດີນຳນ້ອງເພິ່ນແດ່ເດີພີ່ນ້ອງເດີ. ມື້ວັນທີ 20 ມາລະ ບັດນີ້ມານັ່ງຊົມວິວເບິ່ງດູ. ເຂົ້າໄປເບິ່ງດູຊຸມເຈົ້າ. ວິວວັນນີ້ງາມເນາະ. ຮະ? ວິວວັນນີ້ງາມ. ບໍ່ ພີ້ໄດ໋ນະ ບ່າວວ່າພີ້ໄດ໋ງາມ. ເອົາຂຶ້ນໄປນັ່ງເບິ່ງສີ່ສາວຊຸມເຈົ້າ. ບໍ່ນະ ບ່າວວັນນີ້ງາມ. ເອົ້າ ຄືປ່ຽນເສື້ອລະເຮີ້ຍ. ເສື້ອລະຢູ່ ລະໃສ່ສອງຜືນ. ມາສີ່ສາວ. ລະບຣາ ມາຈິງໆ ມານຳກັນ. ອ້າວ ເຈົ້າຂຶ້ນນະ ຍັງໃສ່ອັນນີ້ ໃສ່ຖົງມືນີ້. ພີ້ ຢາກໃຫ້ມານັ່ງພີ້. ມາຕົວຈະເອົາຖົງມືບຣາ. ບອກໃຫ້ມາພີ້ ເບິກ ເບິກ ເອົາການພອຍຕີກັນ. ໄປນັ່ງນຳກັນ ດຽວຈະຈົບຄລິບແລ້ວຈ້ະ. ໂອເຄ ນັ່ງພີ້. ຄົນສວຍໃນໝູ່ບ້ານ. ໂອ້ ນ້າບ່າວຕາລາຍເດ້ເວີຍ. ໄດ້ບໍ່ ບໍ່ຈະເດີນຈະກອງກັນ ເບິ່ງໄຟສ່ອງ ຄືເຈາະກັນຈິງ ໆ. ແຕ່ງຈິງກໍຈ່ອຍລົງບໍ່ນະ? ບໍ່ໄດ້ຈ່ອຍ. ໂອ້ຍ ຫຸ່ນດີເວີຍເນາະ. ບໍ່ ລະຈ່ອຍລົງ ຄືຫຸ່ນດີເນາະ. ພໍດີ ພໍດີງາມ. ງາມ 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 ງາມຂຶ້ນຫຼາຍ. ແຕ່ກ່ອນລາວອ້ວນໆ ດຽວນີ້ຈ່ອຍໆຂຶ້ນ. ແຕ່ກ່ອນນ້ຳໜັກລາວບັກຫຼາຍໆ ຕອນນີ້ນ້ອຍ ຈ່ອຍໝົດຈິງ. ໂອ້ ແຕ່ລາວນັ້ນລາວບໍ່ຮູ້ສຶກວ່າຈ່ອຍເນາະ. ເຈົ້າຄົນນີ້ເລີຍ. ຮະ? ເຈົ້າແຫຼະຈ່ອຍ ຂ້ອຍເຫັນນະ. ເຈົ້າອ້ວນຂຶ້ນ ຂ້ອຍເຫັນ. ບໍ່ ແມ່ນ ລາວໃສ່ຈ່ອຍ ໃສ່ນະ. ເບິ່ງ ແຂ້ງຂາລາວໃຫຍ່ພຸ້ນເດ້ ລາວອ້ວນນະ. ຂະໜາດແມ່ເຈົ້າຍັງຈ່ອຍນະ ບ່າວເຫັນກິນ. ອ້ວນ ແມ່ອ້ວນ. ລ້ຽງ ແມ່ໃຜ? ແມ່ເຈົ້າ. ລ້ຽງ ຄັນເຈົ້າວ່າຕາເຈົ້ານະ ວ່າຂ້ອຍອ້ວນນະ ນ້ຳໜັກຂ້ອຍຍັງສ່ຳເກົ່າ. 45 ໂລຄືເກົ່າ ບໍ່ມີມື້ຫຼຸດ ບໍ່ມີມື້ລົງ. ອ້າວ ກໍອ້ວນຂຶ້ນເນາະ 45 ໂລເນາະ. ບໍ່ ໜັກຄືລະອັນ ບໍ່ມີມື້ຫຼຸດ ບໍ່ມີມື້ລົງ. ບໍ່ມີມື້ຊິຫຼຸດ ຄືກັນລະບ່າວຄືກັນນະ ບໍ່ຊິຫຼຸດນ້ຳໜັກເທົ່າໃດ ບໍ່ມີມື້ຫຼຸດ. ບໍ່ ບ່າວລີຊ່ວງນີ້ຈ່ອຍໆລົງ ຈ່ອຍ ໆ ຕະບົນອັນຈ່ອຍ ຈ່ອຍໆ ເພິ່ນວ່າ ມີກະຊຸບ ມີກະຊິບ ຂ້ອຍ ຄືດັງເຈີ ຄືດັງເຈີ ມີກະຊຸບ ມີກະຊິບ ຂ້ອຍວ່າຂ້ອຍດັງແລ້ວ ຂ້ອຍວ່າຂ້ອຍຮູ້ແລ້ວ. ໃຈດີເດ້ ໃຈດີ ຈ່ອຍເນາະ ໜ້ອຍໜຶ່ງເນາະ ຫຼືຈັ່ງໃດ? ອາກໍ ຫຼືວ່າຕຸ້ຍບໍ່? ບໍ່ ຂ້ອຍຈ່ອຍໜຶ່ງ ບໍ່ໃຊ່ເດ້ ຂ້ອຍອ້ວນ ຂ້ອຍໃສ່ເສື້ອຈົນຊິຕາຍແລ້ວ. ສູ່ເຈົ້າສາມຄົນຄືມີແຕ່ຂາວໆແທ້ ເຮົາດຳກວ່າໝູ່ ໃນກົມເຄີຍ ປ້າ ຄືມີແຕ່ຂາວໆ ຂ້ອຍກໍດຳ ມັນຄືກັນໝົດ ຄືມີແຕ່ຂາວໆ ດຳ ດຳເບິດ. ມັນບໍ່ ໂອເຄ ນັ້ນແຫຼະ ນ້ອງລຽງເດີ. ໂດຍ ຍິນດີນຳເດີ ຊິໄດ້ຂຶ້ນເຮືອນໃໝ່ເດີ. ສະບາຍດີ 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 ໂອເຄ ສະບາຍດີ. ອ້າວ ຂ້ອຍສະບາຍດີອີກແລ້ວ ສະບາຍດີ ສະບາຍດີແລ້ວເດ້ ສອງເທື່ອ ສາມເທື່ອກໍໄດ້. ໂດຍ ໂດຍ ວິວງາມ ພີ່ນ້ອງ ເຮືອນນ້ອງຫຼ້າເພິ່ນນະ ຍິນດີນຳຫຼາຍໆ. ດຽວຈັກໜ່ອຍພາກັນຍ່າງລົງໄປເອົາຂອງຝາກຂອງຕ້ອນຢູ່ລົດນະບ່າວເດີ. ໂດຍ ກໍບໍ່ມີຫຍັງຫຼາຍດອກ ມີເຂົ້າຕົ້ມຂະໜົມຫັ້ນແຫຼະ ຊິແບ່ງໃຫ້. ໂອ້ ກິນ ອ້າວ ບໍ່ໄດ້ຫິ້ວຂຶ້ນມາ. ຢູ່ດີມີແຮງ ສະບາຍດີເດີ. ໂດຍ ສະບາຍດີ ສີ່ສາວເດີ. ໂອເຄ ສະບາຍດີ ສະບາຍດີ. ບໍ່ສະບາຍ.